ເອົາສືບຕໍ່ພີ່ນ້ອງ ຫຼັງຈາກຮອດເວລາ 12 ໂມງ ກະຕາມພັດຕາມນັດ ກະນຳມາຖ່າຍທຳ ຝາກໄປເຖິງຍາດຕິພີ່ນ້ອງເຮົາທຸກພາກທຸກສ່ວນເດີ ທີ່ຍັງຢູ່ເຮືອນຢູ່ຊານ ຫຼືກຳລັງພັກຜ່ອນຢ່ອນກາຍ ເຂົ້າມາເບິ່ງມາຊົມມາເຊຍ ມາເປັນກຳລັງຈິດກຳລັງໃຈໃຫ້ແກ່ພີ່ນ້ອງເຮົາທາງເມືອງລະຄອນເພັງ ໜຶ່ງໃນຈຳນວນກໍຄືພີ່ນ້ອງບ້ານຄອນສາຍໜອງໂພ ພີ່ນ້ອງເພັງໃຫຍ່ ພີ່ນ້ອງສີກາງ ພີ່ນ້ອງແກ້ງສະພານທອງລະ ມາສ້າງເປັນສູນລວມຮ່ວມໃຈ ໂດຍເອົາແມ່ນ້ຳຫ້ວຍລຳພອງ ເຊິ່ງເປັນສາຍເລືອດຂອງເມືອງລະຄອນເພັງເຮົານີ້ລະ ມາເປັນເຂດທີ່ສ້າງຄວາມສະໝານສາມັກຄີ. ປີໜຶ່ງກໍມີເທື່ອໜຶ່ງພີ່ນ້ອງ ກິດຈະກຳນີ້ ມາລົງເອົາປູເອົາປາຢູ່ທີ່ຊົນລະປະທານແກ້ງກົງດ້ວຍກັນ ໄດ້ຫຼາຍກໍແບ່ງປັນກັນເມືອກິນພີ່ນ້ອງ. ບາດເຫຼືອກິນເດ້ພີ່ນ້ອງ ວ່າເຫຼືອກິນແລ້ວກໍຂາຍ ຂາຍແລ້ວກໍສ້າງເປັນກອງທຶນລວມຂອງບ້ານ. ທັງຫຼາຍທັງມວນກໍແມ່ນເພື່ອບູລະນະແກ້ງກົງຂອງພວກເຮົານີ້ລະ. ຈາກນັ້ນກໍນຳເອົາສັດ ເອົາໄປຊື້ເອົາປູເອົາປາເນາະພີ່ນ້ອງເນາະ ມາປ່ອຍເພື່ອທົດແທນ. ນີ້ລະສາເຫດທີ່ເຮັດໃຫ້ຊຸມຊົນຂອງພວກເຮົາບໍ່ອຶດບໍ່ຢາກ ຍ້ອນວ່າຮູ້ຈັກການຫາ ຮູ້ຈັກການກິນ ຮູ້ຈັກການລ້ຽງ. ໃສ່ໃຫຍ່ ເອົາມາໃສ່ດູນັ້ນ ເພິ່ນວ່າກິນບໍ່ບົກຈົກບໍ່ລົງ ເພິ່ນວ່າ ເຈັບມືນີ້ ບໍ່ ນີ້ ໂອ້ ຢູ່ກະເປົາດຳຢູ່ລົດພຸ້ນເດ້ ຈັກໜ່ອຍເຮົາຊິເອົາມາໃຫ້ ຖ້າຫຼາຍໆຫາຍບາດດຽວ. ເອົາ ເຊີນລູກເຊີນ. ແລະ ວິຖີທຳການດຳລົງຊີວິດຂອງພວກເຮົາ ກິນເຂົ້າກໍເອີ້ນຫາ ກິນປາກໍເອີ້ນຮອດ. ພີ່ນ້ອງເມືອງເພັງເຮົາກໍມີແຕ່ຜູ້ໃຈດີໆ. ອັນນີ້ລະເຮົາຈະບໍ່ຢາກເວົ້າ. ນີ້ຄືວິຖີຊີວິດທີ່ບໍ່ມີການປ່ຽນແປງຂອງພີ່ນ້ອງຊາວເມືອງເພັງ. ໜຶ່ງໃນນັ້ນກໍຄືພີ່ນ້ອງຄອນສາຍໜອງໂພ ພີ່ນ້ອງບ້ານແກ້ງນາວຽນ ພີ່ນ້ອງລະຄອນສີເຮົາລະ ມາເຕົ້າມາໂຮມກັນຢູ່ນີ້. ມາບໍ່ທັນ ອັນຜູ້ຊົງສິນຂອງພວກເຮົາສັນເຂົ້າແລ້ວ ເພິ່ນກໍຟ້າວເມືອຕາມລະບຽບຂອງເພິ່ນນັ້ນລະ. ບໍ່ຄືອຸຕຸຊົນຄົນທຳມະດາຂອງພວກເຮົາ ກິນເຂົ້າກິນປາແລ້ວພັກຜ່ອນກໍພາກັນລົງສູ່ຄືເກົ່າ ຫາເອົາປູເອົາປາ. ທັງເອື້ອຍນ້ອງຍິງເຮົາກໍບໍ່ໄດ້ເມືອລະ ເປັນກອງເຊຍ ໝາຍວ່າໃຫ້ກຳລັງຈິດກຳລັງໃຈເຊິ່ງກັນເນາະພີ່ນ້ອງເນາະ. ເອົາ ງານຂອງພວກເຮົານີ້ແມ່ນຊິໄດ້ເປີດຮອດມື້ວັນຈັນເດີພີ່ນ້ອງເດີ ວັນຈັນກໍເບິດມື້. ພີ່ນ້ອງປ້ອງປາຍເຮົາຜູ້ໃດຢາກມາລົງຫາປູຫາປາດອມພວກເຮົາ ກໍເພື່ອເປັນການສ້າງສັນຄວາມສະໝານສາມັກຄີກໍມາພີ່ນ້ອງ. ທາງອົງການນຳບ້ານພວກເຮົາກໍແມ່ນຍິນດີຕ້ອນຮັບຂັບສູ່ຕະຫຼອດ 24 ຊົ່ວໂມງວ່າຊັ້ນ. ແຕ່ວ່າເຄື່ອງມືການຫາປາແມ່ນມີແຕ່ສອງຢ່າງ ມອງກັບຕຶກແຫ. ຜູ້ໃດມີຝີໄມ້ລາຍມືທາງນັ້ນກໍມາເດີພີ່ນ້ອງເດີ. ບໍ່ໄດ້ເສຍເງິນເສຍຄຳດອກ ມີແຕ່ວ່າເຮົາມາຕຶກລະກິນກັນ. ຄັນໄດ້ຫຼາຍກໍແບ່ງພີ່ແບ່ງນ້ອງ ເຫຼືອແບ່ງກັນແລ້ວກໍຈັ່ງໄດ້ຂາຍ. ຂາຍນັ້ນກໍເພື່ອເອົາທຶນດັ່ງກ່າວຫັ້ນລະ ມາໄວ້ບູລະນະສ້ອມແຊມ ເປັນຕົ້ນກໍແມ່ນຊົນລະປະທານວັງແຄນຂອງພວກເຮົາ. ອີກອັນໜຶ່ງກໍແມ່ນເພື່ອຊື້ເອົາລູກປູປາມາປ່ອຍຮອດເດືອນ 6. ນີ້ລະ ຈັ່ງອົງການນຳເຮົາເຮັດໃຫ້ຊີວິດການເປັນຢູ່ຂອງພວກເຮົານັບມື້ນັບດີຂຶ້ນ. ເພິ່ນເອີ້ນວ່າ ຖ້າຫາກທຳໃນສິ່ງທີ່ຖືກຕ້ອງ ພວກເຮົາກໍຊິກິນກໍບໍ່ບົກ ຈົກກໍຊິບໍ່ລົງ. ອ້າວ ຂອບໃຈພີ່ນ້ອງ ບາຍບາຍ. ເອີຍ ແມ່ໃຫຍ່ນ້ອງເຂົ້າຫອມ ໂອ້ຍ ເປັນຕາແພງ. ມາກິນເຂົ້ານຳກັນເດີພີ່ນ້ອງເດີ. ເອົາກັນພໍສ່ຳນີ້ລະ ມີເວລົມເວລາ ມື້ອື່ນຈັ່ງມາເວົ້າມາວ່າກັນໃໝ່ພີ່ນ້ອງ ບາຍບາຍ. ໂອ້ ພີ່ນ້ອງເຮົາກໍກຳລັງເຂົ້າມາເບິ່ງ. ໂອ້ ຊິຟ້າວໜີປາພີ່ປານ້ອງ ພີ່ນ້ອງຢາກເບິ່ງການລົງນ້ຳລົງໃນ ຫັ້ນກໍແມ່ນອົງການນຳໃຫຍ່ຂອງພວກເຮົາຫັ້ນ. ໂອ້ ພຸ້ນ ເຕັມກະຖົງແລ້ວວ່າຊັ້ນ. ເປັນຄວາມສຸກເດ້ພີ່ນ້ອງ ເປັນຄວາມມ່ວນຄວາມຊື່ນ. ເອົາກັນສ່ຳນີ້ລະ ໃຫ້ພໍ່ນາລົງກິນເຂົ້າກ່ອນ. ບາຍບາຍພີ່ນ້ອງ ບາຍບາຍ. ຂອບມົກຂອບໃຈທຸກພາກທຸກສ່ວນເດີພີ່ນ້ອງເດີ. ໄປເອົາຢາມາທາມືໃຫ້ພີ່ນ້ອງເຮົາກ່ອນ ຖືກປາດຸກປັກ.